ກາບສະບາຍດີພໍ່ແມ່ພີ່ນ້ອງ ພົບກັບໄກ່ແກ້ວສາວລາວ. ນີ້ນ້ອງໄກ່ແກ້ວຊິມາເຮັດແກງເຫັດເນາະທຸກຄົນ. ຕອນນີ້ກຳລັງຂ້າງໝໍ້ເຂົ້າຢູ່ເນາະທຸກຄົນ ຂ້າງໝໍ້ເຂົ້າແລ້ວກໍຊິແກງເຫັດນີ້ທຸກຄົນ. ແກງເຫັດລະໂງກເນາະ ນີ້ກະດອກງາມໆທຸກຄົນ ແລ້ວກໍຊິແກງໃສ່ປາ ກຽມໄວ້ແລ້ວທຸກຄົນ. ຖ້າແຕ່ໝໍ້ເຂົ້າສຸກເນາະ ໜຶ້ງເຂົ້າແລ້ວກໍຊິແກງເລີຍທຸກຄົນ. ລໍຖ້າຮັບຊົມເນາະ ລໍຖ້າຮັບຊົມນຳກັນທຸກຄົນ. ອັນນີ້ກຳລັງຂ້າງໝໍ້ເຂົ້າຢູ່ ຊາມເຂົ້າສຸກ ເຮົາກໍຊິມາຕຳບັກພິກເນາະທຸກຄົນ. ບັກພິກນີ້ເຮົາໃສ່ປະມານສອງສາມເມັດກໍພໍເນາະ ໃສ່ຫຼາຍມັນຊິເຜັດ. ໝໍ້ເຂົ້າສຸກຮຽບຮ້ອຍແລ້ວ ເຮົາກໍຊິມາແກງເຫັດເລີຍເນາະທຸກຄົນ. ຂັ້ນຕອນແລກເຮົາກໍຊິງໄຂ່ລົງໝໍ້ເນາະທຸກຄົນ. ພໍ່ແມ່ພີ່ນ້ອງຢ່າສູ່ຕື່ນໝໍ້ໄກ່ແກ້ວເດີ ໝໍ້ນີ້ເປັນໝໍ້ຜີສິງ ໝໍ້ສູ້ຊີວິດຂະໜາດທຸກຄົນ. ອັນນີ້ 3 ປີແລ້ວເດ້ນີ້ ໝໍ້ນີ້ ຖືວ່າຢູ່ຍົງຄົງກະພັນເນາະທຸກຄົນ. ຄັນຊິຊື້ໃໝ່ກໍເສຍຫຼາຍເນາະທຸກຄົນ ມັນຍັງໃຊ້ໄດ້ຢູ່ ກໍໄດ້ໃຊ້ມັນໄປເນາະ. ຫຼັງຈາກທີ່ວ່າເຮົາໃສ່ຊິງໄຂ່ແລ້ວ ໃສ່ນ້ຳລົງໄປໜ້ອຍໜຶ່ງເນາະ ແລ້ວກໍໃສ່ເຫັດລົງໄປ ເພາະວ່າຄັນວ່າເຮົາໃສ່ນ້ຳຫຼາຍມັນກໍຊິຫຼາຍໂພດ ເພາະວ່າເຫັດນີ້ມັນກໍອົມນ້ຳໄວ້ເນາະທຸກຄົນ. ເວລາເຮົາແກງ ເຮົາໃສ່ນ້ຳໜ້ອຍໜຶ່ງເນາະ. ຫຼັງຈາກທີ່ວ່າເຮົາໃສ່ເຫັດລົງໄປແລ້ວເນາະ ເຮົາກໍຊິເອົາບັກພິກທີ່ວ່າເຮົາຕຳຫັ້ນເນາະທຸກຄົນ ລົງໄປເນາະ. ເສັດແລ້ວເຮົາກໍຄົນໆໃຫ້ເຂົ້າກັນເນາະທຸກຄົນ ໃຫ້ບັກພິກມັນເຂົ້າກັບເນື້ອເຫັດເນາະ. ຄົນຄ່ອຍໆເນາະ ບໍ່ຕ້ອງຄົນຫຼາຍເນາະທຸກຄົນ. ຫຼັງຈາກທີ່ວ່າເຮົາໃສ່ບັກພິກລົງໄປ ເຮົາກໍຊິໃສ່ເກືອເນາະທຸກຄົນ ໃສ່ເກືອໜ້ອຍໜຶ່ງເນາະ ໃສ່ຫຼາຍບໍ່ໄດ້ ເພາະວ່າເຮົາຍັງຊິໃສ່ປາແດກອີກເດ້ທຸກຄົນ. ຫຼັງຈາກນັ້ນແລ້ວ ເຮົາກໍຊິຄົນໃຫ້ເກືອມັນເຂົ້າກັນເນາະທຸກຄົນ ໃຫ້ເກືອມັນເຂົ້າກັບຕົວເຫັດຫັ້ນແຫຼະທຸກຄົນ ມັນຈັ່ງຊິນົວເນາະ. ນີ້ແຫຼະທຸກຄົນ ວິທີແກງເຫັດງ່າຍໆເນາະທຸກຄົນ. ເຫັດນີ້ກໍໂລໜຶ່ງ 150,000 ພຸ້ນທຸກຄົນເອີຍ. ແຖວສະຫວັນນະເຂດຄືວ່າຖືກແທ້ ໂລໜຶ່ງ 60 ປາຍພັນ. ຂ້າງໝໍ້ເນາະ ໃຫ້ມັນຟົດແບບນີ້ເນາະທຸກຄົນ. ຫຼັງຈາກທີ່ວ່າມັນຟົດບົກໆໆໆແລ້ວ ເຮົາກໍຊິຄົນອີກເດ້ນີ້ພີ່ນ້ອງ ຄົນໃຫ້ເຫັດທີ່ວ່າມັນບໍ່ຖືກນ້ຳຫັ້ນນະທຸກຄົນ ໃຫ້ມັນຖືກນ້ຳເນາະ. ຄົນແຮງກໍບໍ່ໄດ້ເນາະ ຢ້ານເຫັດມັນອັນນີ້. ໄກ່ແກ້ວບໍ່ໄດ້ຜ່າເດ້ທຸກຄົນ ທີ່ວ່າມັນເປັນແບບໄຂ່ມັນນັ້ນ ໄກ່ແກ້ວບໍ່ໄດ້ຜ່າເນາະ ເພາະວ່າແກງແບບນີ້ມັນຈັ່ງແຊບທຸກຄົນ ມັນກອບດີເນາະ. ຫຼັງຈາກທີ່ວ່າເຮົາເບິ່ງແລ້ວ ມັນແບບວ່ານ້ຳມັນໜ້ອຍຫຼາຍ ເຮົາກໍຊິຕື່ມນ້ຳລົງໄປໜ້ອຍໜຶ່ງເນາະທຸກຄົນ ຕື່ມບໍ່ຫຼາຍດອກ ສ່ຳພໍປະມານເນາະທຸກຄົນ ເຮົາຕວງເອົາ ໃສ່ຫຼາຍກໍບໍ່ໄດ້ເນາະ ເຮົາຕ້ອງໃສ່ ກະໃສ່ໃຫ້ມັນພໍດີເນາະ ແລ້ວກໍປິດຝາໝໍ້ໄວ້ທຸກຄົນ ຖ້າເຫັດມັນສຸກເນາະທຸກຄົນ. ຜ່ານໄປດົນເຕີບ ຕອນນີ້ເຫັດກໍເລີ່ມສຸກແລ້ວເນາະ ໝໍ້ກໍຟົດບົກໆ ເຮົາກໍຊິຄົນເນາະທຸກຄົນ ເພື່ອວ່າໃຫ້ເຫັດມັນສຸກພ້ອມພຽງຮຽງໜ້າກັນວ່າຊັ້ນສາ. ຄັນເຮົາບໍ່ຄົນ ຢ້ານແບບວ່າໂຕສຸກໂຕບໍ່ເນາະ ກໍໄດ້ຄົນເນາະທຸກຄົນ ຄົນເນາະທຸກຄົນ ຈັກເວົ້າແນວໃດເນາະ. ຫຼັງຈາກນັ້ນກໍໄດ້ເອົາປາໃສ່ເນາະທຸກຄົນ ອັນນີ້ເປັນປາຍ້ອນເນາະ ປາຍ້ອນ ໃຫ້ເພິ່ນໄປຕຶກມາເນາະ ປາຍ້ອນ ປາແກ່ນ້ອຍນີ້ແຫຼະ ໄປຕຶກເບັດມາເນາະ ເພາະວ່າຊ່ວງນີ້ຕຶກເບັດຖືກໆ ພີ່ນ້ອງເອີຍ ຊ່ວງນ້ຳຂຶ້ນນີ້. ຫຼັງຈາກທີ່ວ່າເຮົາໃສ່ປາແລ້ວ ເຮົາກໍຊິໃສ່ປາແດກລົງໄປໄດ້ແມ່ນນີ້ພີ່ນ້ອງ. ປາແດກນີ້ເຮົາກໍຕວງຄືເກົ່າຫັ້ນແຫຼະພີ່ນ້ອງ ບໍ່ຕ້ອງອີ່ຫຍັງມາກມາຍເນາະ ໃສ່ສ່ຳທີ່ວ່າໄກ່ແກ້ວໃສ່ນີ້ກໍແຊບແລ້ວເດ້ທຸກຄົນ ພໍດີເລີຍເນາະ. ຄັນວ່າເຮົາຢາກໃຫ້ນ້ຳມັນແບບສີນົວໆໜ້ອຍໜຶ່ງ ເຮົາກໍເຕີມເກືອເນາະ. ຄົນໄປຄົນມາຢູ່ຫັ້ນແຫຼະເນາະ. ຫຼັງຈາກນັ້ນເຮົາກໍຊິປິດຝາໄດ້ບັດນີ້ພີ່ນ້ອງ ເພື່ອລໍໃຫ້ຊີ້ນປາມັນສຸກເນາະທຸກຄົນ. ພໍມັນເລີ່ມສຸກແລ້ວ ເຮົາກໍຊິໃສ່ຜັກລົງໄປໄດ້ບັດນີ້ພີ່ນ້ອງ. ຜັກອັນນີ້ຈະແມ່ນຊື່ວ່າແນວໃດເນາະ ໄກ່ແກ້ວກໍລືມຊື່ແລ້ວທຸກຄົນ ແຕ່ວ່າມັນຢາກອອກສົ້ມໆເນາະ ໃສ່ແກງເຫັດລະໂງກນີ້ກໍຄືເຂົ້າກັນດີເດ້ທຸກຄົນ. ຕອນນີ້ ທຸກຢ່າງກໍສຸກເບິດແລ້ວເນາະທຸກຄົນ. ເປັນຈັ່ງໃດພໍ່ແມ່ພີ່ນ້ອງ ເປັນຕາແຊບຢູ່ບໍ່? ແກງເຫັດລະໂງກໃສ່ປາຍອນເນາະພີ່ນ້ອງ. ແມ່ແກ້ວກໍຊິໃສ່ແປ້ງນົວ ຫຼືວ່າຜົງພິເສດໄດ໋ມື້ນີ້. ຂາດອັນນີ້ນີ້ບໍ່ໄດ້ແທ້ໆເລີຍພີ່ນ້ອງ ຂາດຄວາມແຊບເລີຍເດ້ ຄັນວ່າຂາດຜົງພິເສດນີ້ເນາະ. ໃສ່ລົງໄປແລ້ວກໍຄົນເນາະ ຄົນຈົນວ່າແປ້ງນົວມັນເຂົ້າກັນຫັ້ນນະ ແລ້ວກໍຊີມເບິ່ງ. ຫຼັງຈາກທີ່ວ່າຊີມເບິ່ງແລ້ວ ຮູ້ສຶກວ່າມັນໄດ້ແລ້ວກະໃສ່ຜັກອີ່ຕູ່ເນາະພີ່ນ້ອງ ຜັກອີ່ຕູ່ຫອມໆ ພີ່ນ້ອງເອີຍ. ຂາດບໍ່ໄດ້ກໍຄືຜັກອີ່ຕູ່ເນາະ. ສີສັນເລີ່ມເປັນຕາກິນແລ້ວທຸກຄົນ. ເສັດສັບເປັນທີ່ຮຽບຮ້ອຍພີ່ນ້ອງປ້ອງປາຍ. ວ້າວ ເປັນຕາກິນບໍ່? ວ້າວ ປາກະສຸກ ເຫັດກະສຸກ ທຸກຢ່າງພ້ອມ ຕັກໃສ່ຈານເລີຍພີ່ນ້ອງຈ້າ. ກ່ອນເຮົາຊິໄປຕັກແກງເຫັດໃສ່ຈານ ເຮົາກໍຊິມາເຮັດແຈ່ວກ່ອນເດີພີ່ນ້ອງ. ແບບຊາວລາວໃຕ້ ຫຼືວ່າຢູ່ແຖວພາກໃຕ້ນີ້ ກໍຕ້ອງໄດ້ເຮັດແຈ່ວຈ້ຳນຳໄດ໋ທຸກຄົນ. ມີແຕ່ແກງເຫັດນີ້ບໍ່ໄດ້ ຕ້ອງໄດ້ເຮັດແຈ່ວຈ້ຳເນາະ. ໃສ່ບັກພິກປົ່ນລົງໄປ ໃສ່ປາແດກລົງໄປເນາະ. ຂາດບໍ່ໄດ້ກໍຄືຜົງພິເສດຄືເກົ່າຫັ້ນແຫຼະທຸກຄົນເອີຍ. ໃສ່ລົງໄປນິດໜຶ່ງເນາະ. ຫຼັງຈາກໃສ່ຜົງວິເສດແລ້ວ ເຮົາກໍຊິຕັກນ້ຳແກງຫັ້ນແຫຼະລົງພີ່ນ້ອງເອີຍ ນ້ຳແກງເຫັດເຮົາຫັ້ນແຫຼະເນາະ. ນີ້ ຕັກໃສ່ ຕວງເອົາຄືເກົ່າຫັ້ນແຫຼະພີ່ນ້ອງເອີຍ. ຕວງເອງເນາະ ບໍ່ໄດ້ໃສ່ແນວອື່ນຕວງ. ໃສ່ແລ້ວກໍຄົນໆໃຫ້ປາແດກກັບແປ້ງນົວມັນເຂົ້າກັນກັບບັກພິກຫັ້ນແຫຼະທຸກຄົນ. ຫຼັງຈາກນັ້ນແລ້ວກໍຊິມາໂຮຍຜັກຫອມບົ່ວໄດ໋ມື້ນີ້ພີ່ນ້ອງ. ຖືວ່າເປັນອັນເສັດສັບຮຽບຮ້ອຍເນາະ ແຈ່ວຂອງເຮົາ. ແລ້ວກໍຊິໂຮຍລົງໃສ່ໝໍ້ຕື່ມເນາະ. ນີ້ທຸກຄົນ ບັດນີ້ເຮົາກໍຊິມາຕັກໃສ່ຈານໄດ໋ມື້ນີ້ ຫຼືວ່າຕັກໃສ່ຊາມໃສ່ຖ້ວຍຫັ້ນແຫຼະພີ່ນ້ອງເອີຍເນາະ. ແກງເຫັດຂອງເຮົາກໍຖືວ່າເສັດສັບເປັນທີ່ຮຽບຮ້ອຍໄດ໋ມື້ນີ້ໄດ໋ພີ່ນ້ອງ. ສີສັນໜ້າຕາເປັນຕາກິນບໍ່ທຸກຄົນ? ແກງເຫັດສູດສາວລາວໃຕ້ເນາະ ສູດໄກ່ແກ້ວສາວລາວໃຕ້ວ່າຊັ້ນ. ຄັນຜູ້ໃດໄດ້ມາກິນ ຫຼືວ່າພໍ່ລຸງຄົນໃດໄດ້ມາກິນ ກໍຄືເດຍແຂນສອກແລ້ວນະພີ່ນ້ອງ. ວ້າວ ຫອມຫວຍໆ ພີ່ນ້ອງເອີຍ. ແລ້ວແລ້ວພີ່ນ້ອງ ແກງເຫັດໄກ່ແກ້ວສາວລາວໃຕ້. ປາດ ພີ່ນ້ອງ ມາເດີ ມາເດີ ນີ້ ແລ້ວແລ້ວ ແກງເຫັດລະໂງກ. ຜັກຂອງເຮົາກໍຄືຜັກທີ່ວ່າເຮົາເລືອກກິນຕຳບັກຫຸ່ງມື້ເຊົ້າ. ມາເດີທຸກຄົນ ມາເລີ ມາກິນນຳກັນ. ໃສ່ປາ ອາດຊິບໍ່ແຊບຄືຂອງແມ່ຮ້າງນາງໝາຍເນາະ. ມາເດີພໍ່ລຸງ ມາກິນກັບອີ່ຫຼ້າ. ເຂົ້າໜຽວຮ້ອນໆ ພັນກໍໄດ້ ອັນນີ້ ພັນຈ້ຳແຈ່ວ ແກງເຫັດໃສ່ປາ. ທຸກຄົນ ກິນກັບອ້າຍເນາະມື້ນີ້ເນາະ ເພິ່ນບໍ່ເຂົ້າກ້ອງ ຢ່າເນາະທຸກຄົນ ໃຫ້ເຂົາເຈົ້າເຫັນແຕ່ຄົນງາມ. ເປົ່າແດ່ ມັນຮ້ອນ. ແຊບຂະໜາດພີ່ນ້ອງເອີຍ. ກິໂລໜຶ່ງ 150,000 ເນາະທຸກຄົນ. ທຸກຄົນວ່າແພງບໍ່? 150,000 ກີບ. ແຕ່ວ່າທາງສະຫວັນນະເຂດເນາະ ກະແກ້ວເຫັນເຂົາເຈົ້າລົງ ພວກຄຣີເອເຕີເຂົາລົງແຫຼະ ເຂົາເຈົ້າວ່າໂລໜຶ່ງ 60 ປາຍພັນເທົ່ານັ້ນແຫຼະທຸກຄົນ. ແຕ່ວ່າຢູ່ປາກເຊຫາກິນກໍຍາກໆແດ່ເນາະ ກໍເລີຍແພງແດ່ ເພາະວ່າແຖວສະຫວັນນະເຂດ ເຂົາເຈົ້າວ່າເຫັດອັນນີ້ຫຼາຍ ລາຄາເລີຍຖືກເນາະ. ແຊບບໍ່? ມີແຮງເນາະ ແລ້ວສົດນ້ຳຮ້ອນ. ເບົາແດ່ເດີ ມັນຫົມນະທຸກຄົນ ມັນຮ້ອນ ນ້ຳມັນຈະຂຸ້ນໆ. ນົວແຊບ. ແລ້ວມັນຂາຍວ່າ ແຊບ. ບໍ່ໄດ້ກິນເປັນປີແລ້ວຕິ ບໍ່ໄດ້ກິນ. ເຫັດເຜາະກໍໄດ້ກິນເທື່ອໜຶ່ງ ອັນນີ້ກໍຊິໄດ້ກິນເທື່ອໜຶ່ງແລ້ວພີ່ນ້ອງ ເພາະວ່າກິນຫຼາຍ ກິນ ແຕ່ວ່າກິນລຽນຕິດໄດ້ກໍບໍ່ມີເງິນຊື້. ດົນໆເຮົາກິນເທື່ອໜຶ່ງທຸກຄົນ. ຊີ້ນປາ ວ້າວ. ຫຼໍ່ກຳລັງອ່ອນໆ ໃໝ່ໆ ສົດໆ. ເຂົ້າໜຽວກໍຮ້ອນໆເນາະ ຕົ້ມເຫັດກໍຮ້ອນໆ ແກງເຫັດຮ້ອນໆ ເຂົ້າໜຽວຮ້ອນໆ ແຈ່ວຮ້ອນໆ ມີແຕ່ແນວຮ້ອນໆ. ຄົນກໍຮ້ອນ ຝົນຕົກຢູ່ ແຕ່ວ່າຮ້ອນເນາະ ມັນເອົ້າ ຝົນຕົກຢູ່ແຕ່ວ່າຮ້ອນ. ນີ້ທຸກຄົນ ດອກໃຫຍ່ໆ ແຕ່ແກ້ວເຫັນຊີເຕີເຂົາກິນເນາະ ດອກໃຫຍ່ໆ ແຕ່ແກ້ວກໍເລີຍບໍ່ຕັດ ໄດ້ເຮັດແບບນີ້ເລີຍ ມັນຄືຊິສະໃຈເວລາກິນ. ສຸດຍອດ. ສົດນ້ຳມັນຈັ່ງແຊບ ຄັນບໍ່ມີນ້ຳມັນຊິບໍ່ແຊບ. ຊິເວົ້າແລ້ວມັນກໍຢາກຄ້າຍໆເຫັດປວກ ໂອ້ ຕ່າງຈາກເຫັດປວກ ຄ້າຍໆເຫັດເຜິ້ງເນາະ ເພາະວ່າມັນມີແບບຢາງເນາະ. ນ້ຳມັນຈະຄ້າຍໆເຫັດເຜິ້ງ. ໄຂ່ມັນທຸກຄົນ ໃຫຍ່ແຮງ. ຫວານ ກອບ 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 ກອບ. ເຮັດເອງ ແຊບເອງ. ມື້ອື່ນຄັນບໍ່ຝົນຕົກ ຊື້ທຽນໄປອັນນັ້ນບໍ່ ເຂົ້າພັນສາບໍ່? ເພາະວ່າ ມັນໝໍ້ຊິເຂົ້າພັນສາແລ້ວເນາະ. ຊື້ທຽນໄປຖວາຍຄູບາເນາະທຸກຄົນ ເພາະວ່າໝໍ້ຊິເຂົ້າພັນສາແລ້ວ. ຄັນວ່າເຮົາຊິແບບວ່າເອົາໄປຍາມວັນສິນ ມັນກໍແບບກີດໝູເນາະ. ເຮົາຖວາຍກ່ອນໂລດ ໄດ້ບຸນກ່ອນໝູ່. ຖວາຍກ່ອນ ໄດ້ບຸນກ່ອນ. ໂອ້ ພໍດີອີ່ມເລີຍຖ້ວຍນີ້. ຈາກນັ້ນກໍປະໄວ້ກິນມື້ອື່ນເນາະ ອຸ່ນກິນມື້ອື່ນ. ຕື່ນເຊົ້າມາກໍມີແຕ່ອຸ່ນແຕ່ເຂົ້າ. ຍອດ. ອີ່ມແລ້ວ ເບິດແລ້ວເດ້. ອີ່ມ. ແຊບ ບໍ່ມີວ່າຊິບໍ່ແຊບ. ແຕ່ວ່າຜູ້ໃດເຮັດນີ້ ຂ້ອຍເຮັດໄດ໋ນີ້. ຄົນຂີ້ຮ້າຍເຮັດ ມັນກໍເປັນຈັ່ງຊີ້ແຫຼະ ມັນກໍແຊບຫັ້ນແຫຼະ. ຫຼືວ່າມັນບໍ່ແຊບຄືແມ່ຫາບນາງໝ້າຍເນາະ. ນີ້ແຫຼະທຸກຄົນ ວິຖີຊີວິດ. ກະແກ້ວບໍ່ໄດ້ເມືອບ້ານທຸກຄົນ ຄັນວ່າກະແກ້ວໄດ້ເມືອບ້ານ ກະແກ້ວກໍຊິໄປຖ່າຍແຖວບ້ານນອກ ອອກໜ້າໃຫ້ທຸກຄົນໄດ້ເບິ່ງເນາະ. ອັນນີ້ຢູ່ແຕ່ຫ້ອງພີ່ນ້ອງເອີຍ ເປີດຄລິບມາຍາມໃດກໍເຫັນແຕ່ຢູ່ຫ້ອງ. ທຸກຄົນກໍຢ່າສູ່ຟ້າວເບື່ອເດີທຸກຄົນເດີ ຕິດຕາມຕໍ່ໄປອີກເນາະ ເພາະວ່າເຮົາຍັງຊິເມືອບ້ານຢູ່ທຸກຄົນ. ຊິມາຖ່າຍບັນຍາກາດງາມໆໃຫ້ທຸກຄົນໄດ້ເບິ່ງ ທົ່ງໄຮ່ທົ່ງນາເນາະ ແຖວບ້ານ. ອັນນີ້ຢູ່ແຕ່ຫ້ອງ ບໍ່ໄດ້ອອກໄປໃສ ຝົນຕົກພີ່ນ້ອງເອີຍ ຝົນຕົກ ຂ້ອຍຢາກວ່າເຂົ້າເປັນເດືອນແລ້ວເນາະ ຕົກດິນສາມທິດ ເດືອນຕິດ ບໍ່ເຊົາຈັກເທື່ອ ບໍ່ໄດ້ໄປໃສ. ຄລິບນີ້ກໍຊິມີແຕ່ເຮັດແກງເຫັດໃຫ້ເບິ່ງ ກັບມາກິນໃຫ້ເບິ່ງນີ້ແຫຼະທຸກຄົນ. ຝາກກົດໄລໃຫ້ແດ່ເດີພີ່ນ້ອງເດີ ຝາກກົດໄລກົດຕິດຕາມໃຫ້ແດ່. ສຳລັບຄລິບນີ້ເນາະ ກະແກ້ວກໍຊິຂໍປິດຄລິບລົງແຕ່ພຽງສ່ຳນີ້ກ່ອນເນາະທຸກຄົນເນາະ. ພໍ້ກັນຄລິບໜ້າທຸກຄົນ. ຂອບໃຈທຸກຄົນທີ່ວ່າຮັບຊົມຈົນຈົບຄລິບເນາະທຸກຄົນ. ບາຍບາຍ.